ຊ່ວຍໃຫ້ເຈົ້າເລີ່ມງານໃໝ່ຢ່າງມີຄວາມໝັ້ນໃຈເນາະ. ຮັບສະໝັກແມ່ບ້ານ, ພີ່ລ້ຽງ, ຄົນດູແລຜູ້ສູງອາຍຸ ຫຼືວ່າງານກຳມະກອນອື່ນໆ, ພໍ່ບ້ານເນາະ, ສາມາດເຂົ້າມາກອກໃບສະໝັກໄດ້ເດີ. ແລະ ມື້ນີ້ຈະມາແນະນຳງານພີ່ນ້ອງ ມີເຂົ້າມາຢູ່ເຈັດງານເດີ. ງານທີໜຶ່ງຈະເປັນງານແມ່ບ້ານແມ່ຄົວເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ເຖິງ 15,000. ບ່ອນເຮັດວຽກນີ້ແມ່ນຢູ່ພະລາມ 3 ມີນາຍຈ້າງຫ້າຄົນ ບໍ່ມີສັດລ້ຽງເດີ. ໜ້າທີ່ກໍຄືທຳຄວາມສະອາດບ້ານ ແຕ່ວ່າເຮັດກັບເຂົ້າເປັນຫຼັກເນາະ, ຮັບຢູ່ໜຶ່ງຕຳແໜ່ງເດີ. ສ່ວນໜ້າວຽກທີສອງເປັນພີ່ລ້ຽງນ້ອງ, ອັນນີ້ຄ່າຈ້າງນີ້ 13,000 ເຖິງ 15,000 ເນາະ. ບ່ອນເຮັດວຽກນີ້ແມ່ນຢູ່ບາງພີ ມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ມີແມ່ບ້ານຢູ່ແລ້ວໜຶ່ງຄົນ, ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນງານທີສາມຈະເປັນແມ່ບ້ານໂຮງແຮມໄປກັບ, ອັນນີ້ຄ່າຈ້າງນີ້ແມ່ນ 16,000, ບ່ອນເຮັດວຽກນີ້ແມ່ນຢູ່ອະໂສກ, ສະຖານທີ່ເຮັດວຽກນີ້ເປັນໂຮງແຮມ, ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີເນາະ ຫຼືເຂົ້າງານ 12 ໂມງ 00 ເລີກງານ 19 ໂມງ 00 ນາທີ, ມີສອງກະເນາະ. ສ່ວນວຽກທີສີ່ຈະເປັນແມ່ບ້ານທົ່ວໄປ, ອັນນີ້ເງິນເດືອນ 12,000, ບ່ອນເຮັດງານນີ້ແມ່ນຢູ່ນົນທະບູລີ, ມີນາຍຈ້າງໜຶ່ງຄົນ, ມີໝາສາມໂຕເນາະ, ຂໍຄົນທີ່ບໍ່ຢ້ານໝາເດີ. ສ່ວນໜ້າງານທີຫ້າກໍຈະເປັນງານແມ່ບ້ານທົ່ວໄປ, ອັນນີ້ເງິນເດືອນ 12,000, ບ່ອນເຮັດວຽກນີ້ແມ່ນຢູ່ສຸຂາພິບານ 5, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງເດີ. ເຮັດໜ້າທີ່ທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ 500. ສ່ວນໜ້າວຽກທີຫົກຈະເປັນແມ່ບ້ານທົ່ວໄປ, ບ່ອນເຮັດວຽກນີ້ແມ່ນຢູ່ດອນເມືອງເນາະ, ຄ່າຈ້າງນີ້ແມ່ນ 12,000, ມີນາຍຈ້າງຫົກຄົນ, ມີແມວໜຶ່ງໂຕ, ຂໍຄົນທີ່ບໍ່ຢ້ານແມວເດີ. ໜ້າວຽກສຸດທ້າຍເປັນແມ່ບ້ານພີ່ລ້ຽງ, ອັນນີ້ເງິນເດືອນ 15,000, ບ່ອນເຮັດວຽກນີ້ແມ່ນຢູ່ບາງກະປິ ຫຼືວ່າຢູ່ຫົວໝາກເນາະ, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງສອງຄົນ, ອາຍຸ 2 ປີ ແລະ 4 ປີ, ດູແລທຸກຢ່າງໃນສ່ວນຂອງນ້ອງເດີ. ສຳລັບຜູ້ໃດທີ່ສົນໃຈວຽກທີ່ຂ້ອຍອ່ານນີ້ ເຂົ້າມາກອກໃບສະໝັກໄດ້ ຫຼືລະຫວ່າງລໍຖ້າງານ ທາງສູນເຮົາກໍຈະມີທີ່ພັກໃຫ້ຟຣີເດີ. ສຳລັບມື້ນີ້ຈະຝາກວຽກໄວ້ສ່ຳນີ້, ມື້ໜ້າຈະມາແຈ້ງວຽກອີກເດີ. ຜູ້ໃດທີ່ເຂົ້າມາແລ້ວຢ່າລືມກົດໄລ, ກົດແຊ, ກົດຕິດຕາມໄວ້ເດີ. ສຳລັບມື້ນີ້ສະບາຍດີ.